ມາ ມາພີ່ນ້ອງ ມື້ນີ້ມາກິນຊຸບຜັກນຳກັນເດີ ຊຸບຜັກລາວພີ່ນ້ອງ ແບບແຊບໆໂລດເດ້ນີ້. ກໍຄືມີບັກແຕງ ແລ້ວກໍມີຫອມດາບເນາະ ແລ້ວກໍຫອມເປ ກໍຄືຂອງເຂົາເອີ້ນວ່າຫອມອີ່ຫຍັງ ໃບເດືອຍໃບດາຍເນາະ ເຂົາເອີ້ນເນາະ ແລ້ວແຕ່ວ່າ ແລ້ວກໍຕິບເຂົ້າພ້ອມ ຕິບເຂົ້າເຮົາ ມາແຊບໆນຳກັນ. ມື້ນີ້ເຮົາໄດ້ຊຸບຜັກ ຊຸບຜັກເດີພີ່ນ້ອງເດີ. ມາແຊບນຳກັນ. ໝຶກແຫ້ງພີ່ນ້ອງ ໝຶກແຫ້ງ. ໝຶກແຫ້ງ ແຊບຫຼາຍພີ່ນ້ອງ. ຫອມເປ. ແຊບເລີຍ. ຊຸບຜັກເຮົາມີຫຼາຍຢ່າງເນາະ ມີບັກເຂືອ ບັກແຂ້ງ ເຫັດເຂັມ ຍອດບັກບວບ ຍອດບວບ ແລ້ວກໍຍອດບັກອຶເນາະ ແລ້ວກໍຖົ່ວຝັກຍາວ. ໂຕຂາດບໍ່ໄດ້ນີ້ ມັນຜັກກ້ານຈ້ອງພີ່ນ້ອງເນາະ ໃສ່ອາຫານໄປກ່ອນ ເປັນຜັກກ້ານຈ້ອງ ແຕ່ວ່າຄືຢາກຊຸບຜັກພີ່ນ້ອງ. ຜັກກ້ານຈ້ອງພີ່ນ້ອງ. ແຕງ. ຄິດຮອດສະໄໝຄາວຮຽນ ຢູ່ແຂວງຫົວພັນ ເຮັດໃຫ້ກິນພີ່ນ້ອງເອີຍ ມັນຕິດໃຈ ວ່າມັນແຊບ. ສະໄໝຄາວຮຽນ ໝູ່ເພິ່ນຢູ່ຊຳເໜືອເດ້ ຢູ່ແຂວງຫົວພັນເນາະ ຮຽນນຳກັນ ເພິ່ນເຮັດຊຸບຜັກໃຫ້ກິນ. ຕອນນັ້ນກໍມີຜັກນອກເນາະພີ່ນ້ອງເອີຍ ຊຸບຜັກນອກເນາະ ຫຍັງເກາະ ຜັກປາກກ້ວຍບໍ່ ເພິ່ນເອີ້ນ ຮາກປາກກ້ວຍບໍ່ ຊຸບໃສ່ກັນ ຜັກກາດກໍອອກ ແລ້ວແຕ່ເນາະ ມີບັກແຂ້ງ ເຂືອ ຊຸບໃສ່ກັນ. ແຊບໆ ພີ່ນ້ອງ ເພິ່ນຊວນໄປກິນ ຕິດໃຈໄປເລີຍ ເຂົາເຈົ້າມັກຊຸບຜັກເນາະ. ເວົ້າມາແລ້ວຄິດຮອດໝູ່ທາງນັ້ນ ເພິ່ນເຮັດໃຫ້ກິນ ເພິ່ນວ່າອາຫານເຂດບ້ານເພິ່ນ ເພິ່ນວ່າຊີ້ເດ້ ດຽວເຮັດໃຫ້ກິນ. ກໍພາກັນໄປເກັບຜັກນອກແລ້ວເນາະ ເພາະວ່າສະໄໝເຮົາຮຽນ ເຮົາເຮັດສວນຄົວພີ່ນ້ອງ ເຮົາເຮັດສວນຄົວ ປູກຜັກກາດດອກ ປູກຜັກບົ້ງ ຢູ່ຫໍພັກເດ້ ເຮັດສວນຄົວ ສວນຄົວນຳ ແຕ່ວ່າພາກັນຕິດໃຈຊຸບຜັກຢ່າງໃຫຍ່. ໃນສວນຄົວຫັ້ນ ເຮົາປູກຜັກຫັ້ນເນາະ ມັນຊິມີຜັກນອກເດ້ ເກີດຂຶ້ນມານຳນີ້ແຫຼະ ເກີດຂຶ້ນມານຳ ໄປຊວນກັນເຮັດຊຸບຜັກ. ລືມບອກໄປເນາະພີ່ນ້ອງ ຊຸບຜັກເຮົາແມ່ນໃສ່ເຫັດເຂັມນຳນີ້ນະ ເຫັດເຂັມ. ເຫັດເຂັມ. ຕົວເຫຼືອງໆນີ້ ແມ່ນດອກອັນນັ້ນເນາະ ພີ່ນ້ອງເນາະ ດອກບັກອຶ ມາໃສ່ເກືອ. ແບບຜັກຫອມ ຜັກຫອມ ປົ່ນຫອມລາບເຮົານີ້ແຫຼະເນາະ ຂົ້ວພີ່ນ້ອງ. ຄັນສາວຊຳເໜືອເນາະ ເຫັນຄລິບນີ້ເນາະ ຄິດຮອດແດ່ເດີ ຄິດຮອດໝູ່ຄົນນີ້ເດີພີ່ນ້ອງເດີ ເນາະພີ່ນ້ອງເນາະ. ຄັນສາວຊຳເໜືອທີ່ວ່າເຄີຍເຮັດສູ່ຟັງໃຫ້ກິນນະ ຄິດຮອດໝູ່ທາງໃຕ້ເດີ ເຄີຍເຮັດໃຫ້ກິນຄືວ່າແຊບ ແຊບເດີພີ່ນ້ອງເອີຍ. ປາໝຶກແຫ້ງ. ຄັນຢາກໃຫ້ແຊບເນາະ ຕ້ອງໃສ່ເຄື່ອງເທດຫຼາຍໆເນາະ ໃສ່ຂີງຫຼາຍໆເນາະພີ່ນ້ອງເນາະ. ແລ້ວລວກສຸພາເຮົາໃສ່ງາຫຼາຍໆ ໝົກຜັກບົວ ໝົກແກ້ມ ໝົກຫົວຂີງໃສ່. ໃສ່ຜັກບົວໄປເລີຍພີ່ນ້ອງ. ນີ້ຂ້ອຍຄົນຊຳເໜືອ ກໍມັນຊິໄດ້ແຟນ ໄດ້ຜົວຄົນໄທໃຕ້ ກໍຍ້ອນຊຸບຜັກນີ້ພີ່ນ້ອງ. ຊຸບຜັກຈັ່ງໃດ? ເພິ່ນເຮັດຊຸບຜັກ ແລ້ວກໍມີໝູ່ຂອງຂ້ອຍເນາະ ຂ້ອຍເລີຍຊວນ ໝູ່ຂອງຂ້ອຍເປັນຜູ້ຊາຍ ຂ້ອຍເລີຍຊວນລາວໄປກິນຊຸບຜັກ ຈັ່ງວ່າເພິ່ນເປັນແຟນກັນພີ່ນ້ອງ. ຄັກໆ. ແຊບຫຼາຍພີ່ນ້ອງ.